ເອົາ ປະມານນີ້ພີ່ນ້ອງເນາະ FC ວ່າຈັ່ງໃດພີ່ນ້ອງເອີຍເນາະ ຄອມເມັນມາເດີພີ່ນ້ອງເດີເນາະ ນີ້ເດີ ນີ້ເດີ ເຮົາຊິເຮັດໃຫ້ເບິ່ງເດີພີ່ນ້ອງ ອັນນີ້ໃສ່ວົງກົບເດີພີ່ນ້ອງ ວົງກົບ ອັນນີ້ຊິເປັນຫ້ອງນອນຕູ້ເພິ່ນເນາະ ແລ້ວກະໃສ່ວົງກົບອີກ ໝ່ອງປະຕູເຂົ້າເນາະພີ່ນ້ອງ ປະຕູເຂົ້າເນາະ ມຸມນັ້ນບໍ່ໄດ້ໃສ່ເນາະ ປິດ ແລ້ວກະມຸມນັ້ນນະໃສ່ເນາະ ໃສ່ວົງກົບ ແລະ ວົງນັ້ນກະໃສ່ພີ່ນ້ອງ ແລ້ວກະມຸມນີ້ກະໃສ່ ແລ້ວກະໃສ່ພີ່ນ້ອງເອີຍເນາະ ມຸມໝ່ອງຊ່າງແລ່ນີ້ຄືແບບທາງເຂົ້າເດີພີ່ນ້ອງເດີເນາະ ທາງເຂົ້າເນາະ ປະຕູຫ້ອງນອນລາວເຂົ້າໄປເປີດຢູ່ຂ້າງໃນພີ່ນ້ອງ ຫຼັງຈາກທີ່ຂຶ້ນມາແຕ່ບັນໄດເນາະ ກໍຊິເຂົ້າປຶບ ເຂົ້າມາແບບນີ້ເນາະ ເຂົ້າມາແບບນີ້ ແລ້ວກໍຍ່າງຕົງໄປເລີຍ ແລ້ວກໍເຂົ້າໄປເລີຍພີ່ນ້ອງເອີຍເນາະ ປະມານນີ້ເນາະ ເພາະວ່າຕູ້ນີ້ເພິ່ນບໍ່ໜ້າຊິຖືຫຍັງພີ່ນ້ອງເນາະ ເພາະວ່າເພິ່ນກໍບໍ່ໄດ້ຕິໄດ້ຫຍັງແລ້ວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ ກ່ອນຊິກັບບ້ານພີ່ນ້ອງເອີຍເນາະ ມີແນວຊິໃຫ້ພໍ່ຕູ້ 7 ປີເພິ່ນເນາະ ຄືທີ່ເວົ້າໄວ້ໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ ວ່າຊິຊື້ເກີບໃຫ້ລາວພີ່ນ້ອງເອີຍເນາະ ລາວບໍ່ມີເກີບໃສ່ເນາະພີ່ນ້ອງເອີຍ ຕອນນີ້ເຮົາກໍຢູ່ເທິງເຮືອນພໍ່ຕູ້ເພິ່ນພີ່ນ້ອງເອີຍເນາະ ທາງພໍ່ຊ່າງເນາະພີ່ນ້ອງ ຕອກໄມ້ເຕັມຕຳເຕັມຕຳຢູ່ພີ່ນ້ອງ ຕອກແປ້ນປູເຮືອນພໍ່ຕູ້ຢູ່ພີ່ນ້ອງ ກໍຖືວ່າໄວເດ້ ຂຶ້ນ ຍົກຂຶ້ນມື້ດຽວພີ່ນ້ອງ ຕອນນີ້ພາກັນປູແລ້ວເນາະ ປໍ ພີ່ນ້ອງເອີຍເນາະ ໄວວາພີ່ນ້ອງເອີຍເນາະ ຈວດຈາດຂະໜາດ FC ກໍຄອມເມັນມາຢູ່ ໂອ້ ໄວອີ່ຫຼີ FC ວ່າເນາະ ບໍ່ແລງນີ້ຈະວ່າເກືອບຈະແລ້ວ ຜູ້ບໍ່ຈັກພີ່ນ້ອງເອີຍເນາະ ບໍ່ແລ້ວກໍໜ້ອຍໜຶ່ງເນາະ ເພາະວ່າຕອນນີ້ໃກ້ຊິໄດ້ຫ້ອງໜຶ່ງແລ້ວໄດ໋ພີ່ນ້ອງເນາະ ນີ້ເນາະ ເອົາ ເບິ່ງຊົມນຳກັນພີ່ນ້ອງ ໂດຍ ນີ້ພີ່ນ້ອງເອີຍເນາະ ໂອ້ຍ ສະບາຍດີເດີ ເຈົ້າ ເຈົ້າ ສະບາຍດີ ມື້ນີ້ກັບປະເດີ ໂຊກດີ ໂຊກດີ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີພໍ່ ໂຊກດີ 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 ໄຄແນ່ ກັບໄປໃຫ້ຢູ່ດີມີແຮງເດີລູກເດີ ໂດຍ ໃຫ້ແຂງມັງຄັນ ໃຫ້ລ່ຳໃຫ້ລວຍ ສາທຸ ໄຄແນ່ແຕ່ຝົນບໍ່ຕົກເນາະ ຍາມເຊົ້າເນາະ ໂດຍ ໂດຍ ໄຄ ພີ່ນ້ອງ ບຸນພໍ່ຕູ້ 7 ປີນີ້ພີ່ນ້ອງ ໃຫ້ແລ້ວເຮືອນໄວຫັ້ນ ໂດຍ ບອກວ່າມີເຮືອນຢູ່ເບິ່ງຕຸກ ໂດຍ ເພິ່ນເວົ້າຢູ່ ເທວະດາເບິ່ງເພິ່ນວ່າ ພີ່ນ້ອງເອີຍເນາະ ທາງຕູ້ເວົ້າຢູ່ ບໍ່ລອດແລ້ວມື້ເຊົ້າ ແມ່ນບໍ່ລອດພີ່ນ້ອງເອີຍເນາະ ໂອ້ ເຊໂປນຕົກບັກແຮງໜຶ່ງໃດ ເຮົາອອກມາຕັ້ງແຕ່ 5 ໂມງ ເຮົາແຖວຫົນທາງນະ ມັນມືດຂະມົວເລີຍພີ່ນ້ອງເອີຍເນາະ ພໍດີວ່າບ່າວບຸນສົ່ງເຂົ້າກຸ່ມວ່າ ໂອ້ຍ ເຮືອນພໍ່ຕູ້ 7 ປີ ເອົາຊິໄດ້ຍົກຢູ່ບໍ່ວ່າຊັ້ນ ເອົາກໍຂຶ້ນ ກໍໄດ້ຍົກນະລູກເອີຍ ກໍໄດ້ຍົກພີ່ນ້ອງເອີຍເນາະ ຍັງ ຊິຍົກມື້ນັ້ນກໍບໍ່ທັນບັກຊ້ຳ ຟ້າວຝົນຕົກ ໂດຍ ຢ່າບັກຢູ່ທ້ອງອີກ ຄູ່ໜຶ່ງຍັງບັກ ອໍ ຍັງຄູ່ໜຶ່ງ ບໍ່ເປັນຫຍັງ ບາກຢູ່ເທິງກໍໄດ້ເນາະ ພີ່ນ້ອງເອີຍເນາະ ເພາະວ່າຢ້ານຝົນຮຳເມື່ອວານນີ້ກໍໄດ້ເນາະ ສະຫວ່ານ FC ກໍຄອມເມັນມາຢູ່ ສະຫວ່ານເປັນສະຫວ່ານຈີນວ່າຊັ້ນ ແມ່ນ ບໍ່ທົນວ່າຊັ້ນ ພີ່ນ້ອງເອີຍເນາະ ແມ່ນຄວາມອີ່ຫຼີພີ່ນ້ອງເອີຍ ມັນແບບວ່າ ອີກຢ່າງໜຶ່ງກໍລາຄາມັນບໍ່ໄດ້ສູງປານໃດຫັ້ນນະ ເພິ່ນຊື້ມາກໍໄດ້ເນາະ ໃຊ້ມັນລົດມາເຈາະໄມ້ໜຽວໆແດ່ໂຢ ມັນຝືດບາດເນາະ ເຮັດໃຫ້ໄຟໄໝ້ພີ່ນ້ອງເອີຍເນາະ ໄຟຊັອດ ເຊັດບັກກອງດອງເບິດສອງໜ່ວຍ ໜ່ວຍໜຶ່ງຊື້ແທນເຂົາອີກ ໜ່ວຍໜຶ່ງກໍຄືແບບຕ້ອງຊື້ແທນເພິ່ນ ແມ່ນ ເພາະວ່າຢືມຂອງເພິ່ນມາເນາະ ແມ່ນ ລ້ານສອງພີ່ນ້ອງເອີຍເນາະ ທາງທີມງານສ້າງພີ່ນ້ອງເອີຍເນາະ ໄຄແນ່ດອກອັນນີ້ ແຕ່ລະຄົນຄືແບບເພິ່ນເປັນງານເບິດແຫຼະພີ່ນ້ອງ ບໍ່ຕ້ອງລໍກັນເນາະ ແບ່ງງານກັນກໍໄດ້ພີ່ນ້ອງເອີຍເນາະ ປູກໍຊິປະມານນີ້ເນາະ ຄັກພໍດີສ່ຳນີ້ນະ ເວລາເຮົາປັດກວາດລົງກະ ແມ່ນ ອັນນັ້ນ ແມ່ນຢູ່ ມັນກະຊິ ລົງໄວຢູ່ພີ່ນ້ອງ ເວລາອັນພວກຂີ້ດິນຂີ້ດອນ ເວລາ ແມ່ນ ລູກເຕົ້າລາວຢຽບຂຶ້ນມາກໍປັດລົງ ກໍລົງປ່ອງແບບນີ້ເນາະ ກໍບໍ່ຕ້ອງໃຫ້ມັນຫ່າງເກີນໄປເນາະ ພໍດີ ພໍດີງາມເນາະ. ເອົາເຂົ້າອັນນັ້ນ ເຮືອນພໍ່ນ້ອງປູນາ ລາວແບບມັກຫ່າງແບບນັ້ນເນາະ ລາວມັກຫ່າງ ລາວວ່າເວລາປັດເວລາຫຍັງລາວວ່ານັ້ນນະ. ແຕ່ເຮົາກໍທຳມະດາເດ້ພີ່ນ້ອງ ເຮົາແບບວ່າບໍ່ຕ້ອງເອົາຫ່າງເກີນໄປເຮົານະ ສ່ຳນີ້ນະພໍດີແລ້ວ. ຕອກຢູ່ພຸ້ນ ມື້ອື່ນເຮັດແນວໃດມື້ອື່ນ? ມື້ອື່ນບໍ່? ແມ່ນ ປູໃຫ້ມັນແລ້ວເບິດກ່ອນບໍ່? ຂຶ້ນຫຼັງ ແລ້ວກໍຂຶ້ນຫຼັງ. ແມ່ນ. ເຮັດໂຄງແລ້ວ ພໍດີແຫຼະ ບ່າວບຸນເຂົ້າມາກໍບອກເພິ່ນເລີຍ ບ່າວບຸນສາລະວັນນະ ເພາະວ່າທາງເພິ່ນໂຄງຫຼັງຄາພີ່ນ້ອງເອີຍເນາະ. ຍັງຮູ້ຈຳນວນ ຈຳນີ້ຈຳນັ້ນ. ໂດຍ ໂດຍ ເພາະວ່າເຮັດແລ້ວນີ້ກະຄຳນວນເບິ່ງເນາະ ວ່າມັນເບິດຈັກແຜ່ນພີ່ນ້ອງເອີຍເນາະ. ເພາະວ່າຊົງຈົວນີ້ມັນຊິມຸງງ່າຍຢູ່ ໂມເດີນກໍງ່າຍຄືກັນເນາະ ຊ່າງເນາະ ໄດ້ເບິດແຫຼະພີ່ນ້ອງເອີຍເນາະ. ແຕ່ກໍຍອມຮັບພີ່ນ້ອງເນາະ ວ່າເພິ່ນເຮັດໄວຫັ້ນນະ ເພິ່ນໃສ່ປຶບແລ້ວກໍຕອກເລີຍມື້ນີ້. ພາກັນກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ໂອ້ ແລ້ວວ່າຍັງບໍ່ພາກັນກິນຢູ່. ກິນນີ້. ຖືວ່າກວ້າງເຮືອນພໍ່ຕູ້ເພິ່ນນີ້ພີ່ນ້ອງເອີຍເນາະ ກວ້າງ ກວ້າງ ກໍຄື ຊ່ຳນີ້ ໄມ້ເຊັ່ນໄມ້ຫຍັງກໍ ບັນໄດນີ້ຂຶ້ນມຸມນີ້ເນາະ ເຮືອນລາວ ບັນໄດຂຶ້ນມຸມນີ້ເດີພີ່ນ້ອງເດີເນາະ. ແລ້ວກໍຊິມີອັນ ແມ່ນບໍ່ ແມ່ນບໍ່ ອັນຊ່າງແຫຼະ ອັນແຊັກໜ້ອຍໜຶ່ງ ມຸງມ້ຽນພີ່ນ້ອງເອີຍເນາະ. ເພື່ອໄວ້ບັນໄດ ມຸງໝ່ອງບັນໄດນີ້ແຫຼະ ໝ່ອງນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຖືວ່າ ຊ່ຳນີ້ເບິ່ງນີ້ ໄມ້ເຊັ່ນໄມ້ຫຍັງບໍ່ທັນໄດ້ໃສ່ ກໍທຳມະດາຢູ່ແຫຼະ ບໍ່ໄດ້ຕີງ. ໂດຍ ແບບວ່າແໜ້ນເນາະ ຂະໜາດວ່າເຮົາຍັງບໍ່ໄດ້ໃສ່ພວກເສັ້ນຈັບພາເດ້ພີ່ນ້ອງເອີຍເນາະ ກໍຄືຍັງບໍ່ຕີງເລີຍ ເພາະວ່າມັນເປັນໂຕະຈັບມ້ຽນຢູ່ລຸ່ມຫັ້ນນະ ມັນກໍໜ້າຊິກ່ຽວກັນຢູ່ ຂ້ອຍຄິດວ່າເນາະ. ກ່ຽວຢູ່ບໍ່ເຈົ້າວ່າ? ກ່ຽວຢູ່ ແຕ່ວ່າທຳມະດາເລື່ອງເຮົາປະກອບນີ້ແຫຼະ. ກ່ຽວກັບປະກອບພ້ອມແຫຼະເນາະ ປະກອບ ເພາະວ່າເວລາເພິ່ນປາດໄມ້ປາດຫຍັງ ເພິ່ນຊິເຮັດແບບນັ້ນພີ່ນ້ອງເນາະ ແບບວ່າເອົາປະກົບກັນເລີຍເນາະ. ແໜ້ນໜາເຮືອນພໍ່ຕູ້ນີ້ ຢູ່ຮອດເຊັ່ນລູກເຊັ່ນຫຼານພຸ້ນເນາະພໍ່ເນາະ ບັດນີ້ເນາະ. ຮອດແລ້ວ ເຕັມທີ່ເລີຍບັດນີ້ ເຊັ່ນຫຼານ ເຊັ່ນເຫຼນ ພີ່ນ້ອງເອີຍເນາະ ປູໄດ້ຫຼາຍແຜ່ນແລ້ວເດ້ພີ່ນ້ອງເນາະ. ພາກັນແປງ ໂອເຄ ຮຽບຮ້ອຍ. ຕອກກ່ອນ ຕອກທາງນັ້ນກ່ອນ ແລ້ວກໍທາງນີ້ຈະງັດເຂົ້າເນາະ. ໂອ້ ຄັກ ພີ່ນ້ອງເອີຍເນາະ ແໜ້ນດີ ພໍ່ຕູ້ຄືຢູ່ລຸ່ມພຸ້ນເນາະ ເຈົ້າຂອງເຮືອນກໍໄດ້. ສະບາຍດີເດີຕູ້ ນັ່ງເຂົ້າໝອກຢູ່ລຸ່ມພຸ້ນ. ເສດແມ່ນໝົດ. ເກັບມ້ຽນເດີ ພວກເສດພວກຫຍັງ ມັນມີປະໂຫຍດໄດ໋ນະ ຈັກໜ້ອຍເຮົາກໍເອົາໄດ້ໃຊ້ອີກນະ. ໂອ້ ພີ່ນ້ອງເນາະ ຕູ້ 7 ປີ ປ່ຽນເສື້ອໃໝ່ແລ້ວບາດ ສາມເທື່ອ. ປ່ຽນສາມເທື່ອແລ້ວບໍ່? ປ່ຽນເສື້ອສາມເທື່ອແລ້ວ ປຽກບໍ່? ຮ້ອນ ເພິ່ນຮ້ອນເພິ່ນວ່າເນາະ. ປຽກນີ້ມັນບໍ່ໄດ້ຖືກນ້ຳເສື້ອ ເສື້ອບໍ່ໄດ້ລົງນ້ຳ ເສື້ອບໍ່ໄດ້ລົງນ້ຳຫາກປ່ຽນ ກັບແກ່ບໍ່ໄດ້ລົງນ້ຳແລ້ວ. ມຸມທາງພໍ່ນ້ອງຫຼານ້ອຍພຸ້ນ ຍັງເຫຼືອຢູ່ໜ້ອຍໜຶ່ງເນາະ ຕ້ອງງັດເຂົ້າມາຕອກມຸມນີ້ກ່ອນ. ເອົາ ບາດນີ້ມຸມນີ້ບາດ ໂອ້ ແຈບຄັກປານຫຍັງ. ຄັກໆໆ ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ຕອນນີ້ກະໄດ້ລົງມະຕິກັນແລ້ວພີ່ນ້ອງເນາະ ວ່າຊິກັ້ນໝ່ອງນີ້ ເພາະວ່າຊິຈົ່ງບໍ່ຫຼາຍປານໃດເນາະ ລະບຽງພີ່ນ້ອງເອີຍເນາະ ຈົ່ງໄວ້ປະມານສ່ຳນີ້ເນາະ. ເພາະວ່າເຮົາຂຶ້ນມາແຕ່ບັນໄດກະມີແລ້ວ ໝ່ອງຫັ້ນປຶບໆໆ ມານີ້ພີ່ນ້ອງເນາະ ແລ້ວກະມານີ້ ໃນນີ້ກະຊິເຮັດຕັນໄປເລີຍພີ່ນ້ອງ ຢ້ານຝົນສາດເຂົ້າມາພຸ້ນເນາະ. ຕັນແລ້ວກະປຶບ ແລ້ວກະໃສ່ວົງກົບໝ່ອງນີ້ພີ່ນ້ອງເນາະ ວົງໃຫຍ່ເລີຍ ແລ້ວກະຍ່າງເຂົ້າມາພີ້ ຍ່າງເຂົ້າມາພີ້ ແລ້ວກະຊິເປັນຫ້ອງໂຖງເລີຍ ແລ້ວກະຊິຕັ້ງວົງກົບໝ່ອງນີ້ພີ່ນ້ອງເອີຍເນາະ. ຕັ້ງວົງກົບໝ່ອງນີ້ແຫຼະເນາະ ປະຕູຫ້ອງນອນ ທາງປະຕູ 7 ປີເພິ່ນ ເຮົາກະຊິບໍ່ໄດ້ຕັ້ງອອກມາຂ້າງນອກດອກພີ່ນ້ອງ ຍູ້ເຂົ້າໄປຂ້າງໃນເລີຍ ປະຕູໃຫ້ເພິ່ນຫັ້ນນະເນາະ ມັນຈັ່ງງ່າຍພີ່ນ້ອງເອີຍເນາະ ມັນຈັ່ງບໍ່ເກະກະຢູ່ນີ້ພີ່ນ້ອງເອີຍເນາະ. ມັນຈັ່ງສະດວກສະບາຍແດ່ ເວລາເຮົາຢາກເປີດກະເປີດເຂົ້າ ຍູ້ເຂົ້າໄປຂ້າງໃນໝ່ອງເຮົານອນເລີຍ. ໝ່ອງນີ້ກະຊິສະດວກສະບາຍເນາະ ໃຫ້ລູກເຕົ້າລາວນອນພີ່ນ້ອງເອີຍເນາະ. ຫຼືວ່າພໍ່ແມ່ຢາກນອນກະໄດ້ ແລ້ວແຕ່ນີ້ພີ່ນ້ອງເນາະ ເພາະວ່າລາວຢູ່ກັນຫົກຄົນເນາະ ພໍ່ຕູ້ 7 ປີເພິ່ນຫັ້ນນະເນາະ. ຈັກວ່າຢາກນອນອັນຫ້ອງນອນບໍ່ຈັກ ສອງຜົວເມຍນີ້ເນາະ ໃຫ້ລູກນອນຂ້າງນອກກໍຈັກເນາະພໍ່ເນາະ. ເພິ່ນກະນອນໄດ້ເບິດແຖວນີ້ພີ່ນ້ອງເອີຍເນາະ ເພາະວ່າໝ່ອງຍ່າງຂຶ້ນນີ້ມັນບໍ່ໄດ້ຫຼາຍເດ້ພີ່ນ້ອງ ຈົ່ງໄວ້ໜ້ອຍໜຶ່ງເນາະ ເນັ້ນແບບໃຫ້ຂ້າງໃນກວ້າງເອົາພີ່ນ້ອງເອີຍເນາະ. ເຮົາໃຫ້ຂ້າງໃນກວ້າງພີ່ນ້ອງເອີຍເນາະ ເພາະວ່າມຸມນີ້ເຮົາກໍປິດນີ້ ເຮົາໃສ່ລູກ ບໍ່ແມ່ນລູກພີ່ນ້ອງເນາະ ໃສ່ວົງກົບພີ່ນ້ອງ ໝ່ອງນີ້ກໍໄດ້ ຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ນີ້ໃສ່ວົງກົບເລີຍໝ່ອງນີ້ເນາະ. ປະມານນີ້ພີ່ນ້ອງເນາະ ມຸມນີ້ກໍຊິໃສ່ວົງໜຶ່ງນີ້ ໝ່ອງຫ້ອງນອນລາວເນາະ ໃສ່ວົງໜຶ່ງ ມຸມນັ້ນບໍ່ໄດ້ໃສ່ ໃສ່ ໃສ່ ແລ້ວກໍໃສ່ພີ່ນ້ອງ ແລ້ວກໍໃສ່ເນາະ. ນັບເລີຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າວົງພີ່ນ້ອງເນາະ. ມຸມໂຕໃຫຍ່ຢູ່ຫັ້ນເນາະ ປະຕູເຂົ້າຫ້ອງນອນ. ເອົາ ປະມານນີ້ພີ່ນ້ອງເນາະ. FC ວ່າຈັ່ງໃດພີ່ນ້ອງເອີຍເນາະ ຄອມເມັນມາເດີພີ່ນ້ອງເດີເນາະ. ນີ້ເດີ ນີ້ເດີ ເຮົາຊິເຮັດໃຫ້ເບິ່ງເດີພີ່ນ້ອງ. ອັນນີ້ໃສ່ວົງກົບເດີພີ່ນ້ອງ ວົງກົບ. ອັນນີ້ຊິເປັນຫ້ອງນອນຕູ້ເພິ່ນເນາະ ແລ້ວກະໃສ່ວົງກົບອີກໝ່ອງປະຕູເຂົ້າເນາະພີ່ນ້ອງ ປະຕູເຂົ້າເນາະ. ມຸມນັ້ນບໍ່ໄດ້ໃສ່ເນາະ ປິດ ແລ້ວກະມຸມນັ້ນນະໃສ່ເນາະ ໃສ່ວົງກົບ ແລະ ວົງນັ້ນກະໃສ່ພີ່ນ້ອງ ແລ້ວກະມຸມນີ້ກະໃສ່ ແລ້ວກະໃສ່ພີ່ນ້ອງເອີຍເນາະ. ມຸມໝ່ອງຊ່າງແລ່ນີ້ຄືແບບທາງເຂົ້າເດີພີ່ນ້ອງເດີເນາະ ທາງເຂົ້າເນາະ ປະຕູຫ້ອງນອນລາວເຂົ້າໄປເປີດຢູ່ຂ້າງໃນພີ່ນ້ອງ. ຫຼັງຈາກທີ່ຂຶ້ນມາແຕ່ບັນໄດເນາະ ກໍຊິເຂົ້າປຶບ ເຂົ້າມາແບບນີ້ເນາະ ເຂົ້າມາແບບນີ້ ແລ້ວກໍຍ່າງຕົງໄປເລີຍ ແລ້ວກໍເຂົ້າໄປເລີຍພີ່ນ້ອງເອີຍເນາະ ປະມານນີ້ເນາະ. ເພາະວ່າຕູ້ນີ້ເພິ່ນບໍ່ໜ້າຊິຖືຫຍັງພີ່ນ້ອງເນາະ ເພາະວ່າເພິ່ນກໍບໍ່ໄດ້ຕິໄດ້ຫຍັງ ແລ້ວແຕ່ຊຸມເຈົ້າເຮັດໃຫ້ເລີຍ ເພິ່ນວ່າພີ່ນ້ອງເອີຍເນາະ. ບໍ່ມີຕັນທາງອີ່ຫຍັງ ເພິ່ນວ່າເນາະ. ຖືວ່າແລ້ວແຕ່ ເພິ່ນວ່າແລ້ວແຕ່ຊິເຮັດໃຫ້ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງ ຕອນນີ້ກໍປູໄດ້ຫຼາຍແລ້ວເນາະ ເພາະວ່າເຮົາຊິເດີນທາງກັບບ້ານແລ້ວມື້ນີ້ພີ່ນ້ອງເອີຍເນາະ. ໄດ້ຫ້ອງໜຶ່ງແລ້ວນີ້ເນາະ ນີ້ແຜ່ນນີ້ເຕັມຫ້ອງເລີຍເນາະ ຍັງເຫຼືອອີກຫ້ອງໜຶ່ງ. ບັດນີ້ມື້ອື່ນນີ້ເພິ່ນປູແລ້ວ ຄະແນນວ່າເພິ່ນບໍ່ກັບໄວເນາະ. ໄປ ຈະລົງໄປຫາທາງພໍ່ຕູ້ເພິ່ນກ່ອນພີ່ນ້ອງ ໂດຍ ໄປຫາພໍ່ຕູ້ 7 ປີກ່ອນ ເອົາເກີບໃຫ້ລາວກ່ອນພີ່ນ້ອງ. ອ່ະ ພີ່ນ້ອງເອີຍເນາະ ຕອນນີ້ເຮົາກໍລົງມາແຕ່ເຮືອນພໍ່ຕູ້ 7 ປີແລ້ວພີ່ນ້ອງເອີຍເນາະ. ປ້າ ຄັກອີ່ຫຼີ ມື້ດຽວຍົກຂຶ້ນຕອກແປ້ນປູຂະໜາດເລີຍເນາະພີ່ນ້ອງ. ຕູ້ ມາພີ້ຕູ້ ມາພີ້ ມາພີ້ ນັ່ງລົງພີ້. ສະບາຍເທື່ອໜຶ່ງເດີ. ຕະກູ ຕະກູ ນັ່ງລົງ ນັ່ງລົງຕູ້. ເອົາ ລອງເບິ່ງ ນັ່ງເບິ່ງ ນັ່ງເບິ່ງ ເອີຍ ລອງເບິ່ງ ລອງເບິ່ງ ນັ່ງເບິ່ງວ່າຊັ້ນ. ລອງໃສ່ເບິ່ງດູ. ຊື້ເກີບບຸນໃຫ້ລາວນຳພີ່ນ້ອງເນາະ. ໂດຍ ບໍ່ຮູ້ວ່າເຈົ້າມັກສີໃດ ເຮົາເອົາສີຂຽວມາໃຫ້. ໃສ່ລອງເບິ່ງດູ. ເຈົ້າວ່ານ້ອຍໂພດບໍ່ຈັກເນາະ. ບໍ່ນ້ອຍຕິ. ພໍດີບໍ່ຕູ້? ເປະ. ເປ ພໍດີແລ້ວ. ພໍດີບໍ່? ໂດຍ. ໂອເຄ ເອົາໃສ່ລອງເບິ່ງໂຕນີ້. ເວລາເຈົ້າໄປ ອັນນ່າ ເສຍຫຍ້າມັນ ເຈົ້າກໍໃສ່ໂຕນີ້ໄປ. ໂດຍ. ໃສ່ໂຕນີ້ໄປເດີຕູ້ເດີ. ນະ ບາດນີ້ຢືນດູ. ຢ່າງເທ່ເລີຍ. ໂອ້ ເທ່ເລີຍວ່າໃນຕູ້ເນາະ. ໂດຍ. ພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ຖອດອອກບາດນີ້ ລອງໂຕນີ້ກ່ອນ ລອງໂຕນີ້ດູ. ໂອເຄ ເອົາ ລອງເບິ່ງ. ພໍດີຢູ່ດອກຂ້ອຍເນາະ. ໂດຍ. ຕີນເຈົ້າບໍ່ໄດ້ໃຫຍ່ເນາະ. ໂດຍ ບໍ່ໄດ້ໃຫຍ່. ຕີນນ້ອຍໆນະ ເປະ. ປໍ ເທ່ ພໍດີເລີຍເນາະ. ພໍດີເລີຍ. ນັ້ນ ບາດນີ້ຄັກປານຫຍັງບາດນີ້. ໂດຍ. ບໍ່ປະຕີນແລ້ວເຈົ້າບາດນີ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ພໍດີເລີຍບໍ່? ພໍດີເລີຍ. ຄັກເລີຍເນາະ. ໂດຍ. ເທ່ເລີຍບາດນີ້ເນາະ. ໂດຍ. ໃສ່ໂລດບາດນີ້ນະ ອັນນີ້ເກັບມ້ຽນກ່ອນໂຕນີ້ນະ. ໂດຍ. ນີ້ເຮົາໄປຢູ່ສວນຢູ່. ແມ່ນໆ ເຈົ້າໄປສວນເຈົ້າຈັ່ງອັນນັ້ນ ເຈົ້າຈັ່ງໃສ່ເດີ. ໂດຍ. ເອົານີ້ໝາກໂມນີ້ ເອົາໄປຝາກສູ່ຊ່າງກິນຢູ່ເທິງໝູ່ ພໍ ພາກິນໝາກໂມກ່ອນ. ນີ້ໆ ອ່ະ ຕູ້ ເອົາໄປຝາກສູ່ຊ່າງກິນເດີ ຢູ່ເທິງເດີ. ໂດຍ. ເຮົາກັບປະເດີ ບັດນີ້ເດີ ຕູ້ເດີ. ໂດຍ. ກັບບ້ານຜູ້ໃດບັດນີ້ໄດ໋. ໂດຍ ເອົາໄປຕະຫຼອດປອດໄພ. ໂດຍ. ລະ ຢູ່ມີແຮງ. ໂດຍ. ຫາເງິນຫາຄຳມັນລວຍ. ໂດຍ ຫຼາຍມື້ພຸ້ນເດີຊິມາເດີ. ໂດຍ. ບໍ່ຄິດຮອດເຮົາບໍ່ຕູ້? ເອົາ ຄິດຮອດ ໂອ້ ຄັນເຈົ້າບໍ່ໄດ້ມາ. ນອນບໍ່ໄດ້ຫຼັບນະ. ນອນບໍ່ຫຼັບບໍ່? ໂດຍ. ໂອ້ໂຫ ໂອເຄ ໂອເຄ ໄວ້ພໍ້ກັນເດີຕູ້ເດີ. ໂດຍ. ໂອເຄ ໄປປະເດີ ບັດນີ້ເດີ. ໂດຍ. ເອົາ ສະບາຍດີເດີຕູ້ເດີ. ໂດຍ. ເນາະ ເອົາໄປຝາກສູ່ຈຸມພໍ່ຊ່າງກິນເດີຕູ້ເດີ. ເອົາ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະຊິຂໍໂຕຈົບຄລິບເອົາໄວ້ສ່ຳນີ້ເດີ ພີ່ນ້ອງເດີ. ຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ຂອບຄຸນຫຼາຍໆເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາຂໍໂຕແລ້ວ ພີ່ນ້ອງ ໄວ້ພໍ້ກັນເນາະ ມື້ໜ້າມື້ໃນເດີເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີ ແລະ ສະຫວັດດີ ພີ່ນ້ອງ.